ສະບາຍດີພໍ່ແມ່ພີ່ນ້ອງທຸກຜູ້ທຸກຄົນເນາະ, ມາພົບກັນອີກແລ້ວກັບຊ່ອງມິສເຕີພຸດທີວີເນາະ. ມື້ນີ້ມິສເຕີພຸດກະຫາກະໄປເອົາກ່ອງຢູ່ບ່ອນຂົນສົ່ງເນາະ. ກະບໍ່ຮູ້ວ່າກ່ອງຫຍັງ ດຽວຈະມາແກະເບິ່ງນຳກັນເນາະ. ວ້າວ ເບິ່ງເຂົາແກະຫຍັງ. ດຽວເບິ່ງນຳກັນເລີຍວ່າທາງໃນນີ້ມັນແມ່ນຫຍັງ. ມັນຕິດໄດ້ຕິດດີແທ້ເນາະນີ້. ໃກ້ຊິໄດ້ແລ້ວ. ເພິ່ນກໍມາຕິດດີແທ້ເດ້. ອີຫຼ້າອີເລື່ອນນີ້ພີ່ນ້ອງເອີຍ. ສຽງຫຼານຊາຍເນາະ ຮ້ອງຢູ່. ໂອ້ ຕິດດີຂະໜາດເລີຍ. ຫຼານຊາຍກຳລັງຊິຍ່ຽວໃສ່ລົດທ່ານຜູ້ຊົມ. ວ້າວ ນີ້ໆໆ ໄດ້ແລ້ວ ໄດ້ແລ້ວ. ນີ້ທ່ານຜູ້ຊົມ ເປັນພິນເນາະ ພໍ່ແມ່ພີ່ນ້ອງເນາະ, ສັ່ງພິນມາແຕ່ລາຊາດ້າ. ກະຫຼິ້ນບໍ່ເປັນດອກ ແຕ່ສັ່ງມາຫຼິ້ນເບິ່ງ. ເພິ່ນແພັກດີຂະໜາດເລີຍ. ດຽວເບິ່ງນຳກັນ ເພິ່ນແຖມຫຍັງແດ່. ວາງກ່ອງໄວ້ນີ້ກ່ອນ. ແລ້ວກະໃນກ່ອງນີ້ກະມີພິນ ແລ້ວກະສາຍສະພາຍ ແລ້ວກະຄູ່ມືເນາະ. ຫຼິ້ນບໍ່ເປັນດອກ ແຕ່ຊື້ມາຮຽນຫຼິ້ນໄວ້ກ່ອນ. ເປັນຄົນທີ່ມັກໃນສຽງພິນເນາະ, ເຫັນໃນຢູທູບ ອາຈານທອງໃສກັບອາຈານທອງເດດ ເພິ່ນຫຼິ້ນແລ້ວມ່ວນ ກະເລີຍຢາກ ອີແມ່ ຂໍເງິນຊື້ພິນແດ່ ກະເລີຍໄດ້ພິນອັນນີ້ມາເລີຍ. ວ້າວ ໂອ້ ພະຍານາກເຮັດຄັກຂະໜາດນີ້ທ່ານຜູ້ຊົມ. ຕາມທີ່ເຫັນໃນຄອມເມັນຂອງຮ້ານພຸ້ນເນາະ ເຂົາກະວ່າດີເຕີບຮ້ານນີ້. ສິນຄ້າດີ ແຕ່ກະເຮົາເອງກະຍັງບໍ່ຮູ້ດອກ ເພາະເຮົາເອງກະຫຼິ້ນບໍ່ເປັນເນາະ, ກະຊື້ມາຮຽນຫຼິ້ນນີ້ແຫຼະ. ລາຄາກະ 600 ບາດ ແຕ່ວ່າໄດ້ສ່ວນຫຼຸດ ກະເລີຍໄດ້ 580 ບາດ ຫຼຸດ 20 ບາດ. ຫຼິ້ນບໍ່ເປັນດອກ ຕອນນີ້ຍັງຫຼິ້ນບໍ່ເປັນດອກ. ຄັກໆເລີຍທ່ານຜູ້ຊົມ. ດຽວຂ້ອຍຈະຂຶ້ນຊື່ຮ້ານໄວ້ໃຫ້ເບິ່ງເດີ. ຂໍຂອບໃຈສຳລັບການຕິດຕາມຮັບຊົມ. ຢ່າລືມກົດໄລ້ກົດແຊຊ່ອງມິສເຕີພຸດທີວີແດ່ເດີ. ຂອບໃຈຫຼາຍໆ.